ຜູ້ຊີ້ນຳຂົງເຂດເສດຖະກິດແຂວງຜົ້ງສາລີ ຕ້ອນຮັບວ່າການແທນຫົວໜ້າສາຂາທະນາຄານແຫ່ງ ສປປ ລາວ ພາກເໜືອແຂວງອຸດົມໄຊ ຕອນເຊົ້າວັນທີ 1 ກໍລະກົດ 2026 ນີ້ ທີ່ຫ້ອງຮັບແຂກຂອງສຳນັກງານປົກຄອງແຂວງ. ທ່ານ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດເສດຖະກິດຂັ້ນແຂວງ ພ້ອມຄະນະ ໄດ້ຕ້ອນຮັບການເຂົ້າພົບຂອງທ່ານ ຄຳອຸ່ນ ຈັນສຸລິມາດ ວ່າການແທນຫົວໜ້າສາຂາທະນາຄານແຫ່ງ ສປປ ລາວ ພາກເໜືອແຂວງອຸດົມໄຊ ພ້ອມດ້ວຍຄະນະ ແລະ ຫົວໜ້າສາຂາທະນາຄານທຸລະກິດສີ່ແຫ່ງໃນແຂວງຜົ້ງສາລີ. ການເຂົ້າພົບປະຄັ້ງນີ້ ທ່ານ ຄຳອຸ່ນ ຈັນສຸລິມາດ ວ່າການແທນຫົວໜ້າສາຂາທະນາຄານແຫ່ງ ສປປ ລາວ ພາກເໜືອແຂວງອຸດົມໄຊ ໄດ້ລາຍງານຫຍໍ້ສະພາບການຈັດຕັ້ງປະຕິບັດການຊຸກຍູ້ວຽກງານທະນາຄານ ແລະ ສະຖາບັນການເງິນຢູ່ແຂວງຜົ້ງສາລີ ພ້ອມທັງແຈ້ງຈຸດປະສົງທີ່ມາເຄື່ອນໄຫວເຮັດວຽກຢູ່ແຂວງຜົ້ງສາລີ ໃຫ້ທ່ານຜູ້ຊີ້ນຳຂົງເຂດເສດຖະກິດພ້ອມຄະນະຮັບຊາບ. ໂອກາດນີ້ ທ່ານ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດເສດຖະກິດຂັ້ນແຂວງ ໄດ້ກ່າວສະແດງຄວາມຍິນດີຕ້ອນຮັບທ່ານ ວ່າການແທນຫົວໜ້າສາຂາທະນາຄານແຫ່ງ ສປປ ລາວ ພາກເໜືອແຂວງອຸດົມໄຊ ພ້ອມດ້ວຍຄະນະ ແລະ ແຈ້ງສະພາບຈຸດພິເສດຂອງແຂວງ, ການຊຸກຍູ້ການດຳເນີນທຸລະກິດຂອງບັນດາທະນາຄານ ແລະ ສະຖາບັນການເງິນພາຍໃນແຂວງຜົ້ງສາລີໃຫ້ຮັບຊາບ.